ຮ້ານເຂົ້າປຸ້ນນ້ຳແຈ່ວໃນຕຳນານທີ່ເຮົາເອງກໍບໍ່ໄດ້ກິນມາຫຼາຍປີແລ້ວ. ກັບມາອີກເທື່ອໃນຮອບຫຼາຍປີ, ຄິດວ່າເພິ່ນປິດກິດຈະການແລ້ວທຸກຄົນ, ແຕ່ວ່າມາຕອນນີ້ເພິ່ນຍັງເປີດຢູ່ຄືເກົ່າ. ບໍ່ແນ່ໃຈວ່າເຮົາໄປຢູ່ໃສ ແລະ ເຮົາເຮັດອີ່ຫຍັງຢູ່ໃສ ຄືບໍ່ມາກິນຮ້ານເພິ່ນທຸກຄົນ, ເພາະວ່າແຕ່ກີ້ກໍເປັນຮ້ານປະຈຳເຮົາໄດ໋, ເຮົາມັກ ມັກຮ້ານນີ້. ເຄີຍມາກິນຫຼາຍເທື່ອແລ້ວ ແຕ່ບໍ່ຮູ້ຊື່ຮ້ານທຸກຄົນ, ຈົນມາມື້ນີ້ຈຶ່ງຮູ້ຊື່ຮ້ານເພິ່ນ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປກ່ອນທຸກຄົນ. ເຮົາຈະເລີ່ມຕົ້ນຈາກສາມແຍກທາງຂີ່ລົງມາທາງແຄມຂອງເດີ ແລ້ວໃຫ້ທຸກຄົນຂີ່ຊື່ລົງມາທາງເສັ້ນຫຼົງທຸກຄົນ. ຖ້າຄົນໃນສະຫວັນນະເຂດກໍໜ້າຈະຮູ້ຈັກດີ, ແຕ່ຖ້າຄົນຕ່າງເມືອງຕ່າງແຂວງກໍອາດຈະຍັງງົງໆຢູ່. ໃຫ້ທຸກຄົນຂີ່ຊື່ລົງມາຕິກໆ ກາຍໂຮງໝໍນານາຊາດລົງມາ. ຂີ່ລົງມາຕິກໆ ເພິ່ນຈະເຈີຫ້ອມທີໜຶ່ງກໍບໍ່ແມ່ນ, ຫ້ອມທີສອງກໍບໍ່ແມ່ນ, ແລ້ວເຈີຫ້ອມທີສາມຈັ່ງລ້ຽວຊ້າຍເດີ. ຫຼັງຈາກທຸກຄົນລ້ຽວຊ້າຍແລ້ວ ໃຫ້ທຸກຄົນຂີ່ຊື່ເຂົ້າມາເລີຍທຸກຄົນ, ບໍ່ຕ້ອງລ້ຽວທາງໃດເດີ. ມາເຈີຫ້ອມນີ້ຍັງບໍ່ທັນແມ່ນທຸກຄົນ, ໃຫ້ຂີ່ຊື່ໄປອີກໜ້ອຍໜຶ່ງ. ສຳລັບເມືອງສະຫວັນນະເຂດເຮົາກໍບໍ່ໄດ້ເປັນເມືອງທີ່ກວ້າງທຸກຄົນ, ແຕ່ວ່າຫຼາຍຫ້ອມຫຼາຍຊອຍເດ້ທຸກຄົນ. ພໍມາຮອດຈຸດນີ້ໃຫ້ທຸກຄົນສັງເກດເຫັນບໍ່ ຮ້ານເພິ່ນນະ ຮ້ານນີ້ເລີຍເດີ. ເຮົາເອງກໍຫາກໍເຫັນປ້າຍຊື່ຮ້ານເພິ່ນມື້ນີ້ທຸກຄົນ, ປົກກະຕິກິນເປັນປະຈຳ ແຕ່ວ່າບໍ່ໄດ້ອ່ານຊື່ຮ້ານຫັ້ນນະ. ດຽວຈະພາທຸກຄົນເຂົ້າໄປເບິ່ງບັນຍາກາດພາຍໃນຮ້ານ. ສຳລັບເມນູໃນຮ້ານເພິ່ນແມ່ນຈະມີແຕ່ພວກເຂົ້າປຸ້ນນ້ຳແຈ່ວເດີ, ຈະບໍ່ມີເມນູອື່ນ. ເຮົານະ ບາງເທື່ອເຮົາມັກເອີ້ນເປັນເຂົ້າປຸ້ນເຄື່ອງໃນນະທຸກຄົນ. ສຳລັບເຄື່ອງຄຽງຮຽງໜ້າເພິ່ນກໍຈະມີພວກຜັກໝີ່ຊີຊອດ ແລ້ວກໍພວກເຄື່ອງຫອມເຄື່ອງຮຽມ ແລ້ວກໍພວກເຄື່ອງນຸ່ງເຄື່ອງໃນ. ມື້ນີ້ເປັນວັນອາທິດແດ່ທຸກຄົນ, ຕອນເຮົາມານັ້ນຄົນກໍບໍ່ທັນຫຼາຍປານໃດ, ເຮົາສັ່ງອາຫານໄປແປັບດຽວກໍໄດ້ແລ້ວ. ສຳລັບລາຄາເຂົ້າປຸ້ນເພິ່ນແມ່ນຖ້ວຍໜຶ່ງ50,000 ກີບເດີທຸກຄົນເດີ. ໃຜທີ່ຢາກສັ່ງພິເສດກໍສັ່ງໄປເລີຍ, ແຕ່ສຳລັບພວກເຮົານະ ສັ່ງທຳມະດາກໍເຫຼືອເກີນແລ້ວ, ມັນໄດ້ຫຼາຍປະລ່ຳປະເຫຼືອ. ຕື່ນເຊົ້າຂຶ້ນມາ ມາກິນເມນູຮ້ອນໆແບບນີ້ ໂອ້ຍ ຈະມັນມີແຮງຄັກ. ມື້ທີ່ເຮົາມານັ້ນເປັນວັນອາທິດທຸກຄົນ, ເຮົາຄິດວ່າວັນອາທິດເພິ່ນບໍ່ເປີດຮ້ານ, ເຮົາສຸ່ມມາຊື່ໆ, ພໍດີມາຮອດນັ້ນເພິ່ນເປີດຮ້ານ. ຖືວ່າເປັນຄວາມໂຊກດີຂອງເຮົາທຸກຄົນເດ້. ເມນູເຂົ້າປຸ້ນເພິ່ນທຸກຄົນ, ມື້ນີ້ຈະສັ່ງມາເປັນສອງຖ້ວຍ, ມາກັບນ້ອງສາວຄູນສອງຄົນ. ມື້ນີ້ເປັນວັນອາທິດແດ່ທຸກຄົນ, ພໍດີພາກັນຊິລົງໄປຕະຫຼາດ, ທັນຕື່ນເຊົ້າແດ່ ກໍເລີຍວ່າຕ້ອງໄດ້ແວະມາກິນເຂົ້າກ່ອນ. ເນື່ອງຈາກວ່າເຮົາເປີດຮັບອໍເດີຂາຍຕຳຕີນໄກ່ແກະກະດູກຫັ້ນເດ້. ປົກກະຕິຫັ້ນເປັນວັນອາທິດ ເປັນວັນພັກ ເຮົາຈະຕື່ນສວຍໆ, ແຕ່ມື້ນີ້ເປັນມື້ພິເສດທຸກຄົນ, ເພາະວ່າເຮົາຈະເປີດຮ້ານຂາຍຕຳ, ເຮົາກໍເລີຍຕື່ນເຊົ້າແດ່. ມາເວົ້າໃນສ່ວນຮ້ານອາຫານເພິ່ນດີກວ່າທຸກຄົນ. ກະປິເດີທຸກຄົນເດີ, ເພິ່ນເອົາໃສ່ແບບນີ້ນະ ກູດໄອເດຍແຮງ. ໃນສະຫວັນນະເຂດເຮົາກໍໄປກິນມາຫຼາຍຮ້ານແລ້ວ, ເຮົາບໍ່ເຄີຍເຫັນຮ້ານໃດຈັກເທື່ອທີ່ເພິ່ນເອົາກະປິໃສ່ແບບນີ້. ຮູ້ສຶກວ່າມັນສະອາດ ແລະກໍກິນງ່າຍນະທຸກຄົນ. ເວລາລູກຄ້າຄົນຕໍ່ມາກິນກໍແບບເພິ່ນກໍກິນແບບສະບາຍໃຈເລີຍ. ປົກກະຕິຢູ່ຮ້ານອື່ນເພິ່ນຈະມີກະປິແບບວ່າເປັນກັບຫັ້ນນະ, ແລ້ວກໍຕັກອອກມາ, ບາງຄົນກໍຈະເອົາໝາກຖົ່ວໝາກເຜັດຕັກກິນຢູ່ໃນນັ້ນ, ແລ້ວກໍໃຜໆມາກໍຕັກກິນແບບນັ້ນ. ແຕ່ວ່າຍອມຮັບເດີ ຮ້ານນີ້ໄດ້ຊື່ນຊົມໃນການເກັບກະປິຂອງເພິ່ນທຸກຄົນ.ເຮັດແບບນີ້ກະປິເພິ່ນກໍບໍ່ເປືອງ ແລ້ວກໍເຮັດໃຫ້ຄົນກິນຫັ້ນສະອາດສະອ້າງຂຶ້ນຕື່ມແດ່. ມາໃນສ່ວນລົດຊາດຂອງເຂົ້າປຸ້ນກັນດີກວ່າທຸກຄົນ. ສຳລັບເມນູເຂົ້າປຸ້ນຮ້ານນີ້ມັນເຕັມ 10 ໃຫ້ 10 ເດີ. ແຕ່ກີ້ຄືເຮົາເວົ້າຫັ້ນແຫຼະ ເຮົາມາກິນປະຈຳ ກິນເກືອບທຸກໆມື້. ແຕ່ວ່າຊ່ວງ 2-3 ປີມານີ້ ຈັກເຮົາໄປເຮັດອີ່ຫຍັງຢູ່ໃສ ເຮົາກໍບໍ່ຮູ້ຄືກັນ ແລ້ວເປັນຫຍັງເຮົາຄືບໍ່ມາກິນຢູ່ຮ້ານເພິ່ນເນາະ. ມາກິນຍາມໃດກໍແຊບຍາມນັ້ນທຸກຄົນ, ລົດຊາດບໍ່ເຄີຍປ່ຽນເລີຍ. ເຮົາກິນຕັ້ງແຕ່ຍຸກຖ້ວຍລະ 20,000 ຫຼື 25,000 ພຸ້ນບໍ່ຈັກນີ້ ເຮົາກໍບໍ່ແນ່ໃຈຄືກັນ, ແຕ່ຮູ້ສຶກວ່າເຮົາກິນມາເຫິງແລ້ວສຳລັບຮ້ານນີ້. ສຳລັບຄົນໃນສະຫວັນນະເຂດ ໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກຮ້ານນີ້, ຫຼືວ່າຖ້າໃຜບໍ່ເຄີຍມາ ຫຼືວ່າເຄີຍມາກິນມາຊິມເນາະ ຄອມເມັນບອກກັນແດ່ເດີທຸກຄົນເດີ ວ່າລົດຊາດເປັນແນວໃດ ມັກຄືພວກເຮົາບໍ່. ຖືໄດ້ວ່າເປັນຮ້ານໃນຕຳນານແລ້ວນີ້ ຮ້ານເພິ່ນນີ້ນະ. ແຖວຮ້ານເພິ່ນນີ້ເຮົາບໍ່ແນ່ໃຈວ່າເອີ້ນບ້ານອີ່ຫຍັງທຸກຄົນ, ໜ້າຈະເປັນແຖວວັດໃຫຍ່ໄຊຍະພູມບໍ່ເນາະ ເຮົາກໍບໍ່ແນ່ໃຈຄືກັນ. ສຳລັບມື້ປິດຮ້ານເພິ່ນແມ່ນເຮົາບໍ່ແນ່ໃຈວ່າເພິ່ນປິດມື້ໃດ, ຮູ້ແຕ່ວ່າເປັນວັນອາທິດເພິ່ນກໍເປີດ. ເຮົາເອງກໍລືມຖາມໄປທຸກຄົນ ຫຼືວ່າເຮົາຖາມແລ້ວ ແຕ່ວ່າເຮົາບໍ່ຈື່ບໍ່ເນາະ. ແລະເວລາເປີດຮ້ານເພິ່ນແມ່ນເພິ່ນໜ້າຈະເປີດປະມານ 7 ໂມງເຊົ້າໄປຫາພຸ້ນນະທຸກຄົນ, ທ່ຽງພຸ້ນບໍ່ ຫຼືວ່າບ່າຍໂມງພຸ້ນບໍ່. ເພາະວ່າເຮົາເອງກໍເຄີຍມາກິນແຕ່ຕອນເຊົ້າ ແລ້ວກໍປະມານຕອນໃກ້ທ່ຽງ, ແຕ່ກາຍໄປນັ້ນບໍ່ຮູ້ວ່າເພິ່ນເປີດຮອດຈັກໂມງເດີ. ໃຜຮູ້ກໍຊ່ວຍຄອມເມັນບອກກັນແດ່ເດີ. ສຸດທ້າຍນີ້ກໍຢ່າລືມມາຕາມຣີວິວຂອງພວກເຮົາເດີ.